ກຳດັ່ງກ່າວໄດ້ຈັດຂຶ້ນຢູ່ສອງໂຮງຮຽນຄື ມສ ກອນຕື່ນ ແລະ ໂຮງຮຽນ ມສ ປາກທາ, ໂດຍການເຂົ້າຮ່ວມຂອງທ່ານນາງ ສວຍ ພົງສະຫວັນ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ, ທ່ານ ສົມພອນ ອຸດທະຍາ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ, ມີບັນດາອຳນວຍການໂຮງຮຽນ, ທີມງານຂອງອົງການແພນ, ຫ້ອງການທີ່ກ່ຽວຂ້ອງ ແລະ ຄູອາຈານ ຕະຫຼອດຮອດນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີ ນາງ ສວຍ ພົງສະຫວັນ ໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາຂອງວັນສາກົນເພື່ອລົບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ, ຄວາມເປັນມາ ແລະ ສາເຫດຂອງຄວາມຮຸນແຮງຕໍ່ແມ່ຍິງ. ພ້ອມດຽວກັນນີ້ ຍັງໄດ້ຮັບຟັງເອກະສານວັນສ້າງຕັ້ງກອງເຍົາວະຊົນທັນວາຄົບຮອບ 70 ປີ ຈາກທ່ານນາງ ສາຄອນ ສອນພິທັກ ຮອງເລຂາຄະນະບໍລິຫານງານຊາວໜຸ່ມເມືອງປາກທາ. ຈາກນັ້ນທີມງານກໍໄດ້ຈັດກິດຈະກຳສະແດງສິລະປະວັນນະຄະດີ, ຮ້ອງເພງຈາກນ້ອງນັກຮຽນ ແລະ ໄດ້ຈັດໃຫ້ມີກິດຈະກຳຖາມຕອບກ່ຽວກັບສຸຂະພາບຈະເລີນພັນ, ສິດທິທາງເພດ, ການເຄື່ອນຍ້າຍແຮງງານທີ່ປອດໄພ, ການຄ້າມະນຸດ, ອາຊະຍາກຳທາງລະບົບຄອມພິວເຕີ, ເພື່ອຕ້ອນຮັບວັນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍສາກົນ 2025. ພ້ອມນີ້ຍັງໄດ້ມອບລາງວັນເປັນທີ່ລະນຶກໃຫ້ແກ່ຜູ້ທີ່ເຂົ້າຮ່ວມຕື່ມອີກ. ທັງນີ້ເພື່ອເປັນການເປີດເວທີໃຫ້ແກ່ເດັກ ແລະ ໄວໜຸ່ມໃນໂຮງຮຽນ ໄດ້ເສີມສ້າງທັກສະ ແລະ ຄວາມສາມາດຂອງພວກເຂົາໃນການສະແດງຄວາມຄິດເຫັນແບບສ້າງສັນ. ຜ່ານການເຂົ້າຮ່ວມກິດຈະກຳຖາມຕອບກ່ຽວກັບສຸຂະພາບຈະເລີນພັນ ແລະ ສິດທິທາງເພດ, ການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຕໍ່ສຸຂະພາບຈະເລີນພັນ, ການເຄື່ອນຍ້າຍແຮງງານແບບປອດໄພ ແລະ ການຕ້ານການຄ້າມະນຸດ ແລະ ອາຊະຍາກຳທາງລະບົບຄອມພິວເຕີ, ຮ່າງກາຍຂອງຂ້ອຍ ສິດທິຂອງຂ້ອຍ, ຄວາມເທົ່າທຽມທາງເພດ, ເພດທາງເລືອກ ແລະ ການນຳໃຊ້ສື່ສັງຄົມອອນລາຍແບບສ້າງສັນໃຫ້ແກ່ໄວໜຸ່ມ ແລະ ການປະກອບສ່ວນໃນການສ້າງຂະບວນການສະເຫຼີມສະຫຼອງວັນຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງສາກົນປີ 2025. ທີ 27 ພະຈິກ 2025 ທີ່ກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ມີພິທີມອບຮັບໂຄງການຂະຫຍາຍເຄືອຂ່າຍແຜ່ນດິນໄຫວແຫ່ງຊາດລາວໄລຍະທີ 1 ໃຫ້ກຽດເຂົ້າຮ່ວມເປັນສັກຂີພິຍານໃນຄັ້ງນີ້ ໂດຍປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ລີ ຢົງລິນ ຮອງລັດຖະມົນຕີອົງການບໍລິຫານຄຸ້ມຄອງແຜ່ນດິນໄຫວສາທາລະນະລັດປະຊາຊົນຈີນ. ນອກນັ້ນຍັງມີທ່ານຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ, ຜູ້ຕາງໜ້າຮອງປະທານຄະນະກຳມະການຮ່ວມມືລາວ-ຈີນ ແລະ ຜູ້ຕາງໜ້າທູດເສດຖະກິດ ແລະ ການຄ້າສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍແຂກທີ່ຖືກເຊີນທັງສອງຝ່າຍເຂົ້າຮ່ວມ. ໃນພິທີ, ທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ຂຶ້ນລາຍງານວ່າ ໃນປີ 2017 ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໄດ້ເຊັນສັນຍາຮ່ວມກັນວ່າດ້ວຍການຈັດຕັ້ງປະຕິບັດໂຄງການຂະຫຍາຍເຄືອຂ່າຍສະຖານີວັດແທກແຜ່ນດິນໄຫວຈຳນວນ 15 ແຫ່ງ, ສາມາດຕິດຕາມ ແລະ ວັດແທກແຜ່ນດິນໄຫວໃນລະດັບ 3 ລິກເຕີຂຶ້ນໄປ. ພ້ອມກັນນັ້ນກໍຍັງໄດ້ຮ່ວມກັນສ້າງສູນຂໍ້ມູນແຜ່ນດິນໄຫວແຫ່ງຊາດໜຶ່ງແຫ່ງ, ແຕ່ເນື່ອງຈາກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ມັກເກີດແຜ່ນດິນໄຫວຢູ່ທາງພາກເໜືອສະເລ່ຍ 1 ປີຫຼາຍກວ່າ 50 ຄັ້ງ, ເຊິ່ງເປັນໄພຂົ່ມຂູ່ຕໍ່ກັບການພັດທະນາເສດຖະກິດສັງຄົມໃນອະນາຄົດ. ຍ້ອນເຫັນໄດ້ສະພາບຄືແນວນັ້ນ, ຄະນະນຳກະຊວງຈຶ່ງໄດ້ຊີ້ນຳໃຫ້ກົມອຸຕຸນິຍົມ ແລະ ອຸທົກກະສາດ ປະສານສົມທົບກັບອົງການແຜ່ນດິນໄຫວສາທາລະນະລັດປະຊາຊົນຈີນ ເພື່ອສະເໜີຂໍການຊ່ວຍເຫຼືອຮ່ວມມືໃນການສຳຫຼວດຂະຫຍາຍຕາໜ່າງສະຖານີວັດແທກແຜ່ນດິນໄຫວຕື່ມອີກໃນປີ 2022 ພ້ອມທັງການສ້າງແບບການແຈ້ງຂໍ້ມູນຂ່າວສານດັ່ງກ່າວໃນຂອບເຂດທົ່ວປະເທດ. ໃນຕົ້ນປີ 2023 ອົງການແຜ່ນດິນໄຫວສາທາລະນະລັດປະຊາຊົນຈີນ ໄດ້ສົ່ງທີມງານວິຊາການມາສົມທົບກັບກົມອຸຕຸນິຍົມ ແລະ ອຸທົກກະສາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ເຮັດວຽກຮ່ວມກັນໃນການສຳຫຼວດພື້ນທີ່ທີ່ມີຄວາມສ່ຽງຈະເກີດແຜ່ນດິນໄຫວ ເພື່ອເປັນຂໍ້ມູນໃນການກຳນົດຈຸດທີ່ຈະຂະຫຍາຍຕາໜ່າງສະຖານີ ແລະ ໄດ້ມີການສຳຫຼວດຄັດເລືອກຈຸດສຳເລັດແລ້ວ, ຈຶ່ງໄດ້ກຳນົດຈຸດ ແລະ ສ້າງສະຖານີໃນທ້າຍປີ 2023 ປະກອບມີສີ່ຈຸດຄື ເມືອງເມິງ ແຂວງບໍ່ແກ້ວ, ເມືອງນາແລ ແຂວງຫຼວງນ້ຳທາ, ເມືອງຈອມເພັດ ແຂວງຫຼວງພະບາງ, ເມືອງຊຽງຮອນ ແຂວງໄຊຍະບູລີ. ສັງລວມແລ້ວ, ປັດຈຸບັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ມີສູນຂໍ້ມູນແຜ່ນດິນໄຫວແຫ່ງຊາດໜຶ່ງແຫ່ງ ແລະ ສະຖານີວັດແທກຂໍ້ມູນແຜ່ນດິນໄຫວຈຳນວນ 22 ສະຖານີ. ນອກນັ້ນ, ທ່ານຍັງຍົກໃຫ້ເຫັນຜົນໃນການຈັດຕັ້ງປະຕິບັດທີ່ຜ່ານມາ ສາມາດແຈ້ງເຕືອນໃຫ້ບັນດາອົງການຈັດຕັ້ງພ າກລັດ ແລະ ເອກະຊົນ, ປະຊາຊົນທົ່ວສັງຄົມໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮູ້ຂໍ້ມູນຂ່າວສານດ້ານແຜ່ນດິນໄຫວຢ່າງທັນການ. ໃນເວລາຕໍ່ມາກໍໄດ້ມີພິທີຕັດແຖບຜ້າ ແລະ ມອບຮັບກຸນແຈເປີດນຳໃຊ້ຫ້ອງການຢ່າງເປັນທາງການ. ພິທີຈັດຂຶ້ນໃນລະຫວ່າງວັນທີ 28 ພະຈິກ ຫາ 7 ທັນວາ 2025 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ທ່ານ ພານາລິນ ສຸວັນນະວົງ ປະທານບໍລິສັດ ອີລີເກັນ ອີເວັນ ຈຳກັດຜູ້ດຽວ, ມີຫົວໜ້າກົມກວດກາ, ຮອງຫົວໜ້າຫ້ອງການ, ຮອງຫົວໜ້າກົມ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພານາລິນ ສຸວັນນະວົງ ໄດ້ກ່າວວ່າ, ຈຸດປະສົງການຈັດງານໃນຄັ້ງນີ້ກໍເພື່ອໂຄສະນາໃຫ້ຂໍ້ມູນຂ່າວສານທາງດ້ານນະວັດຕະກຳໃໝ່ໆ ກ່ຽວກັບລົດໃຫ້ຜູ້ມາທ່ຽວຊົມໄດ້ຮັບຮູ້ ແລະ ລອງຂັບຂີ່ກ່ອນຕັດສິນໃຈຊື້. ພາຍໃນງານຍັງໄດ້ລວບລວມເອົາຜູ້ປະກອບການຫຼາຍພາກສ່ວນທີ່ຕິດພັນກັບອຸດສາຫະກຳລົດ ຢູ່ພາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມວາງສະແດງສິນຄ້າ ເພື່ອເປັນການຊຸກຍູ້ສົ່ງເສີມບັນດາຫົວໜ່ວຍທຸລະກິດພາຍໃນປະເທດໃຫ້ເຂັ້ມແຂງ ແລະ ສ້າງໂອກາດໃນການເຮັດທຸລະກິດຮ່ວມກັນຂອງພາກເອກະຊົນ, ທັງເປັນການຊອກຫາ ແລະ ຈັບຄູ່ຮ່ວມທຸລະກິດໃຫ້ແກ່ຜູ້ປະກອບການພາຍໃນ ແລະ ຕ່າງປະເທດ, ສ້າງໂອກາດໃຫ້ບັນດາບໍລິສັດ, ຫ້າງຮ້ານ ໄດ້ມີການໂຄສະນາ, ສ້າງທາງເລືອກໃຫ້ຜູ້ຊົມໃຊ້ໄດ້ຕັດສິນໃຈຊື້ໃນລາຄາທີ່ເໝາະສົມ. ພ້ອມກັນນີ້ກໍຍັງເປັນການຜັກດັນການແຂ່ງຂັນວົງການຍານພາຫະນະໃນບ້ານເຮົາໃຫ້ມີການເຕີບໂຕຂຶ້ນຕື່ມ ແລະ ເຫັນໄດ້ເຖິງຄວາມສຳຄັນລະຫວ່າງຄວາມຕ້ອງການຂອງຜູ້ຊື້ ແລະ ການຕອບສະໜອງຂອງຜູ້ຂາຍ. ທັງບໍລິສັດ ອີລີເກັນ ອີເວັນ ຈຳກັດຜູ້ດຽວ ຈຶ່ງເຂົ້າມາມີສ່ວນຮ່ວມເພື່ອເປັນສື່ກາງໃຫ້ແກ່ຜູ້ປະກອບການ, ແກ່ກຸ່ມລູກຄ້າເປົ້າໝາຍ, ເພື່ອເປັນຂໍ້ມູນການໃຫ້ຄວາມຮູ້ໃນການຕັດສິນໃຈຊື້ລົດ. ພາຍໃນງານຈະມີຫ້ອງວາງສະແດງສິນຄ້າໂອດອບ ແລະ ສິນຄ້າທ່າແຮງຂອງລາວຈຳນວນ 20 ບູດ, ມີກິດຈະກຳການສະແດງຂອງແຕ່ລະຄ້າຍລົດທີ່ມີຄວາມແຕກຕ່າງກັນ. ນອກນັ້ນຍັງມີການສະແດງຂອງສິລະປິນລາວ, ການແຂ່ງຂັນຟ້ອນຂອງນັກຮຽນເພື່ອສົ່ງເສີມວັດທະນະທຳລາວ, ການເດີນແບບ, ການແຂ່ງຂັນປະຊັນເຕັ້ນ, ປະກວດຖ່າຍພາບ, ການທົດລອງຂັບຫຼິ້ນເກມຖາມຕອບ, ຮັບລາງວັນ. ນອກນັ້ນຍັງມີລຸ້ນຊິງໂຊກຮັບລາງວັນລົດຈັກໄຟຟ້າ 10 ຄັນ ສຳລັບຜູ້ທີ່ຈອງລົດພາຍໃນງານ ແລະ ຈະມີການແຈກຂອງທີ່ລະນຶກ, ທັງເປັນການຊ່ວຍສົ່ງເສີມໂຄສະນາສິນຄ້າລາວໃຫ້ມີສ່ວນຮ່ວມ. ໃນງານຈະໃຊ້ກະຕ່າຂອງຂວັນທີ່ເປັນສິນຄ້າໂອດອບ ມອບເປັນລາງວັນໃນກິດຈະກຳຂອງງານວາງສະແດງໃນແຕ່ລະມື້. ນອກນີ້ກໍຍັງມີສ່ວນຫຼຸດໂປຣໂມຊັນຫຼາກຫຼາຍຈາກບັນດາຄ້າຍລົດທີ່ເຂົ້າມາຮ່ວມວາງສະແດງ ແລະ ແຈກຂອງລາງວັນຫຼາກຫຼາຍຢ່າງໃຫ້ກັບລູກຄ້າທີ່ເຂົ້າມາຈັບຈອງລົດພາຍໃນງານ. ທັງນີ້ກໍເພື່ອເປັນການຊ່ວຍສົ່ງເສີມທາງດ້ານການຕະຫຼາດໃຫ້ກັບບໍລິສັດ ແລະ ບັນດາຜູ້ປະກອບການທີ່ເຂົ້າຮ່ວມໃນງານ, ສ້າງໂອກາດໃຫ້ບັນດາບໍລິສັດລົດໃນລາວ ແລະ ບໍລິສັດຕົວແທນຈາກຕ່າງປະເທດໄດ້ນຳເອົາລົດມາໂຄສະນາ ເພື່ອໃຫ້ຜູ້ສົນໃຈທັງພາຍໃນ ແລະ ຕ່າງປະເທດໄດ້ມາສຳຜັດ, ໄດ້ທົດລອງຂັບລົດຕົວຈິງ ແລະ ທາງເລືອກແກ່ຜູ້ບໍລິໂພກ, ທັງເປັນການສ້າງວຽກເຮັດງານທຳໃຫ້ພາກສ່ວນທີ່ກ່ຽວຂ້ອງ, ສ້າງໃຫ້ບໍລິສັດຈັດງານວາງສະແດງໄດ້ຖອດຖອນບົດຮຽນ ແລະ ພັດທະນາໂຕເອງຢູ່ສະເໝີ ເພື່ອໃຫ້ເຂັ້ມແຂງໃນການແຂ່ງຂັນທາງທຸລະກິດ ແລະ ຊ່ວຍໂຄສະນາສິນຄ້າລາວ ເປັນຕົ້ນແມ່ນສິນຄ້າໂອດອບ ໃຫ້ສັງຄົມໄດ້ຮັບຮູ້ກວ້າງຂວາງຂຶ້ນ. ທີ່ຕ້ອນຮັບທີມນັກກິລາແຂວງຜົ້ງສາລີທີ່ສຳເລັດການໄປເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ລະຫວ່າງວັນທີ 15 ຫາ 25 ພະຈິກ ທີ່ນະຄອນຫຼວງວຽງຈັນເກມ 2025 ໄດ້ຈັດຂຶ້ນໃນວັນທີ 27 ພະຈິກ 2025 ຢູ່ທີ່ຫ້ອງປະຊຸມຂອງພະແນກສຶກສາທິການ ແລະ ກິລາແຂວງ ໂດຍການເປັນກຽດເຂົ້າຮ່ວມ ແລະ ຕ້ອນຮັບຂອງທ່ານ ອຸຄຳ ຕຸລາພັນ ຄະນະປະຈຳພັກແຂວງ, ທ່ານ ບຸນຈັນ ໄມຕວນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາຄະນະພະແນກ, ບັນດາຄູຝຶກນັກກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ສົມຈິດທອງ ຈຸນມາລີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຊີ້ນຳວຽກງານກິລາກາຍະກຳ ແລະ ສິລະປະສຶກສາ ໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມຂອງຄະນະກອງເລຂາ ເຂົ້າຮ່ວມງານມະຫະກຳກິລາແຫ່ງຊາດທົ່ວປະເທດຄັ້ງທີ 12 ທີ່ນະຄອນຫຼວງວຽງຈັນ, ພ້ອມທັງຜ່ານບົດລາຍງານຜົນສຳເລັດໃນການເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ລະຫວ່າງວັນທີ 15 ຫາ 25 ພະຈິກ 2025. ລວມນັກກິລາທັງໝົດມີ 85 ທ່ານ, ຍິງ 25 ທ່ານ ທີ່ໄດ້ເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ເມື່ອທຽບໃສ່ເປົ້າໝາຍທີ່ໄດ້ກຳນົດໄວ້ໃນເບື້ອງຕົ້ນແມ່ນລື່ນຄາດໝາຍ, ເພາະທັບນັກກິລາແຂວງຜົ້ງສາລີເຂົ້າຮ່ວມການແຂ່ງຂັນສາມາດຍາດໄດ້ທັງໝົດ 11 ຫຼຽນ ກັບສູ່ຊາວແຂວງຜົ້ງສາລີຢ່າງສົມສັກສີ. ໃນນີ້ກິລາແລ່ນລານ ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ໜຶ່ງຫຼຽນທອງ, ກິລາຍິງປືນ ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ, ກິລາໝາກແລ່ ໜຶ່ງຫຼຽນເງິນ, ໜຶ່ງຫຼຽນທອງ, ກິລາກອບ ໜຶ່ງຫຼຽນທອງ, ໝາກຂ່າງ ໜຶ່ງຫຼຽນທອງ. ທ່ານ ອຸຄຳ ຕຸລາພັນ ຄະນະປະຈຳພັກແຂວງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ທີມນັກກິລາແຂວງຍາດມາໄດ້ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້, ໂດຍການທຸ່ມເທເຫື່ອແຮງ, ສະຕິປັນຍາຂອງບັນດາຄູຝຶກ ແລະ ນັກກິລາ ສາມາດຍາດໄດ້ຫຼຽນຈຳນວນໜຶ່ງມາສູ່ຊາວແຂວງ, ທັງເປັນການສ້າງບົດບາດໃຫ້ແກ່ຊາວແຂວງຜົ້ງສາລີ ກໍຄືໃນວົງການກິລາ ເຮັດໃຫ້ວຽກງານກິລາຢູ່ພາຍໃນແຂວງຜົ້ງສາລີນັບມື້ນັບມີການພັດທະນາທີ່ດີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄືໝາກຜົນອັນຍິ່ງໃຫຍ່ແຫ່ງໄຊຊະນະຂອງຂະບວນການປະຕິວັດຕໍ່ສູ້ກູ້ຊາດ ຕ້ານຈັກກະພັດຜູ້ຮຸກຮານ ມາເປັນເວລາຍືດເຍື້ອຍາວນານເກືອບໜຶ່ງສະຕະວັດ. ພື້ນແຜ່ນດິນແຫ່ງນີ້ເຄີຍອາບດ້ວຍເລືອດ ແລະ ຢາດນ້ຳຕາຂອງນັກຮົບ ແລະ ປະຊາຊົນລາວຜູ້ຮັກຊາດບໍ່ຈັກວ່າເທົ່າໃດ ທີ່ໄດ້ເສຍສະຫຼະຊີວິດ ອຸທິດໃຫ້ແກ່ມາຕຸພູມທີ່ແສນຮັກຂອງຕົນ. ນັບແຕ່ປີ 1983 ຈັກກະພັດຝຣັ່ງໄດ້ເຂົ້າມາຮຸກຮານ ແລະ ຍຶດເອົາລາວໃນຖານະເປັນເມືອງຂຶ້ນ, ເຊິ່ງໃນເວລານັ້ນ ປະຊາຊົນລາວຜູ້ຮັກຊາດກໍໄດ້ພາກັນລຸກຮືຂຶ້ນຕໍ່ສູ້ດ້ວຍຄວາມຄຽດແຄ້ນເປັນຈຳນວນຫຼາຍ ເຊັ່ນ ຂະບວນຂອງອົງແກ້ວ ອົງກົມມະດຳ, ຂະບວນການຕໍ່ສູ້ຂອງພໍ່ກະດວດ, ຂະບວນການຕໍ່ສູ້ຂອງປະຊາຊົນຊຳເໜືອ, ຂອງຊາວວຽງຈັນ, ຂອງເຜົ່າມົ້ງ ແລະ ອື່ນໆ. ເຖິງວ່າການຕໍ່ສູ້ເຫຼົ່ານັ້ນຈະບໍ່ໄດ້ຮັບໄຊຊະນະ, ແຕ່ສະແດງເຖິງຄວາມອົງອາດກ້າຫານ ແລະ ຄວາມຮັກຊາດຂອງປະຊາຊົນລາວ ເພື່ອປົກປ້ອງດິນແດນບ້ານເກີດເມືອງນອນອັນແສນຮັກ ແລະ ຫວງແຫນຂອງຕົນ. ພາຍຫຼັງຈັກກະພັດຝຣັ່ງເຂົ້າມາຄອບຄອງລາວເປັນເວລາເຖິງ 60 ປີ, ຈາກນັ້ນຈັກກະພັດອາເມລິກາກໍກະໂດດເຂົ້າມາແທນທີ່, ເຮັດໃຫ້ປະຊາຊົນລາວຕ້ອງຕົກຢູ່ໃນຄວາມທຸກທໍລະມານເປັນເວລາຫຼາຍສິບປີ ໂດຍບໍ່ມີອິດສະຫຼະພາບ ແລະ ຂາດຄວາມເປັນເຈົ້າຂອງປະເທດຊາດ. ແຕ່ພາຍຫຼັງກຳເນີດມີພັກປະຊາຊົນປະຕິວັດລາວ ໃນວັນທີ 22 ມີນາ ປີ 1955 ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ນຳພາ, ໄດ້ເຮັດໃຫ້ຂະບວນການຕໍ່ສູ້ປົດປ່ອຍຊາດຂອງປະຊາຊົນບັນດາເຜົ່າໄດ້ຮັບໄຊຊະນະເປັນກ້າວໆ ຈາກບັ້ນຮົບນີ້ຕໍ່ໃສ່ບັ້ນຮົບອື່ນໆໃນທົ່ວປະເທດ, ຈົນກ້າວໄປສູ່ວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງການປະຕິວັດ ໃນວັນທີ 2 ທັນວາ ປີ 1975 ໄດ້ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍຕໍ່ໂລກ, ເປັນວັນໄຂສັງກາດໃໝ່ອັນສະຫວ່າງໄສວແຫ່ງລະບອບໃໝ່ ທີ່ປະຊາຊົນລາວມີເອກະລາດ, ອິດສະຫຼະພາບ ແລະ ເປັນເຈົ້າຂອງປະເທດຢ່າງແທ້ຈິງ. ວັນຊາດ 2 ທັນວາ ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ໄດ້ມີເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນຂອງຕົນ, ເປັນວັນທີ່ມີຄວາມໝາຍຄວາມສຳຄັນໃຫຍ່ຫຼວງຕໍ່ພາລະກິດປະຕິວັດທີ່ຕໍ່ສູ້ກູ້ຊາດຍາດໄດ້ໄຊຊະນະຢ່າງສົມບູນ. ໃນວັນຊາດຂອງທຸກໆປີ, ປະຊາຊົນລາວທັງຊາດໄດ້ພ້ອມກັນຫວນຄືນ ແລະ ລະນຶກເຖິງມູນເຊື້ອນ້ຳໃຈຂອງການຕໍ່ສູ້ເດັດດ່ຽວບໍ່ຍອມຈຳນົນ, ພີລະອາດຫານຂອງບັນພະບຸລຸດລາວຜູ້ອົງອາດ ແລະ ປະຊາຊົນລາວບັນດາເຜົ່າ, ເປັນການຫວນຄືນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ໂດຍພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໄດ້ນຳພາປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຂອງພວກເຮົາໄດ້ຮັບການພັດທະນາຢ່າງຕໍ່ເນື່ອງໃນຫຼາຍດ້ານ. ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ. ຂົງເຂດປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການມີຄວາມເຂັ້ມແຂງ, ຈັດຕັ້ງປະຕິບັດໜ້າທີ່ຢ່າງຕັ້ງໜ້າ ໃນການປົກປັກຮັກສາອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງລາວ. ສັງຄົມມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ເສດຖະກິດໄດ້ຮັບການພັດທະນາເຕີບໂຕຢ່າງຕໍ່ເນື່ອງ. ພື້ນຖານໂຄງລ່າງໄດ້ສືບຕໍ່ພັດທະນາຢ່າງຕັ້ງໜ້າ, ຂົງເຂດການສຶກສາ, ສາທາລະນະສຸກ ໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກລະດັບໃຫ້ດີຂຶ້ນເປັນກ້າວໆ, ຂົງເຂດວັດທະນະທຳໄດ້ຮັບການປົກປັກຮັກສາ ແລະ ສົ່ງເສີມວັດທະນະທຳທີ່ເປັນມູນເຊື້ອເອກະລັກອັນດີງາມຂອງຊາດ, ຂອງປະຊາຊົນລາວບັນດາເຜົ່າ, ສືບສານສິລະປະວັດທະນະທຳອັນດີງາມຂອງຊາດໄວ້ໃຫ້ຍືນຍົງ. ວັດທະນະທຳລາວນັບມື້ນັບໄດ້ຮັບການພັດທະນາ ເປັນທີ່ຮັບຮູ້ ແລະ ຍ້ອງຍໍຊົມເຊີຍຈາກບັນດາປະເທດໃນພາກພື້ນ ແລະ ສາກົນ. ຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ທັນວາ 2025 ທີ່ສວນບັນດາເຜົ່າ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງ ດຣ. ຈັນເພັງ ສຸດທິວົງ ກຳມະການ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມີສິດ ກຳມະການສູນກາງແນວລາວສ້າງຊາດ, ປະທານກຸ່ມບໍລິສັດຄຳພູວົງ, ພ້ອມມີບັນດາພີ່ນ້ອງເຊື້ອຊາດລາວທີ່ເດີນທາງມາຈາກຕ່າງປະເທດ ແລະ ຢູ່ພາຍໃນປະເທດເຂົ້າຮ່ວມ. ໃນໂອກາດນີ້, ທ່ານ ພູວົງ ພາມີສິດ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ແລະ ຢູ່ພາຍໃນປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ພ້ອມທັງລາຍງານໃຫ້ຮູ້ບາງສ່ວນກ່ຽວກັບສວນ, ເຊິ່ງປະກອບດ້ວຍ ເຮືອນຊົນເຜົ່າ, ຫ້ອງວາງສະແດງບັນດາເຜົ່າ, ຫ້ອງຂາຍເຄື່ອງທີ່ລະນຶກ, ວັງພະຍານາກ, ສວນພືດເປັນຢາ, ຣີສອດ, ສະໂມສອນຮູບໂສມໃໝ່, ຮ້ານອາຫານຊົນເຜົ່າກະຕູ, ຮ້ານກາເຟ ແລະ ເຄື່ອງດື່ມ, ຕູບນັ່ງຊົມວິວ, ນ້ຳຕົກ, ສວນສັດນ້ອຍ ແລະ ຈະສ້າງສູນສຸຂະພາບໃນຕໍ່ໜ້າ, ເຊິ່ງມີຜູ້ຊ່ຽວຊານສະເພາະດ້ານເຂົ້າມາດູແລສຸຂະພາບໃຫ້ກັບນັກທ່ອງທ່ຽວ ຫຼື ຜູ້ຕ້ອງການຮັກສາສຸຂະພາບດ້ວຍວິທີກາຍະບຳບັດ ແລະ ເປັນບ່ອນພັກຜ່ອນດູແລຜູ້ສູງອາຍຸອີກດ້ວຍ. ພ້ອມກັນນີ້, ທ່ານນາງ ດວງມາລາ ພົມມະວົງ ຮອງປະທານທຸລະກິດທ່ອງທ່ຽວລາວ, ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ກ່າວນຳສະເໜີວຽກງານການທ່ອງທ່ຽວລາວວ່າ, ໃນນາມສະມາຄົມທຸລະກິດທ່ອງທ່ຽວລາວ ກໍຄືລັດຖະບານລາວ ໄດ້ເຫັນຄວາມສຳຄັນທີ່ສຸດຕໍ່ກັບການກັບມາຮ່ວມເທດສະການງານບຸນປະເພນີຕາມຮີດ 12 ຄອງ 14 ຕາມວິຖີຊີວິດຂອງຊາວລາວບັນດາເຜົ່າຂອງບັນດາທ່ານ ເຊັ່ນ ມາຮ່ວມງານບຸນນະມັດສະການພະທາດຫຼວງ, ບຸນວັດພູ, ບຸນທາດອີງຮັງ, ບຸນປີໃໝ່ລາວ, ບຸນປີໃໝ່ຊົນເຜົ່າອື່ນໆ ໄປເລົ່າຕໍ່ກັນນັ້ນ ກໍແມ່ນການມີສ່ວນຮ່ວມຂອງບັນດາທ່ານທັງໝົດທີ່ຢູ່ໃນທີ່ນີ້ ໄດ້ຊ່ວຍໂຄສະນາເຜີຍແຜ່ການທ່ອງທ່ຽວລາວ ແລະ ແຫຼ່ງທ່ອງທ່ຽວສວນບັນດາເຜົ່າແຫ່ງນີ້ໄປໃນຕົວ. ສຳລັບວິໄສທັດການພັດທະນາລະບົບການທ່ອງທ່ຽວລາວໃນຕໍ່ໜ້າ, ພວກເຮົາຕ້ອງການໃຫ້ທຸລະກິດການທ່ອງທ່ຽວລາວເປັນທຸລະກິດແຖວໜ້າທີ່ສ້າງລາຍຮັບໃຫ້ກັບພໍ່ແມ່ປະຊາຊົນລາວ, ເປັນແຫຼ່ງທ່ອງທ່ຽວທີ່ສ້າງລາຍຮັບທີ່ໝັ້ນຄົງໃຫ້ກັບລັດຖະບານ ເພື່ອຫຼຸດຜ່ອນການຂາຍຊັບພະຍາກອນທຳມະຊາດລົງເທື່ອລະກ້າວ. ໂດຍຂໍຄວາມຊ່ວຍເຫຼືອຈາກບັນດາທ່ານທີ່ອາໄສຢູ່ທົ່ວທຸກມຸມໂລກ ໄດ້ເປັນຜູ້ຕາງໜ້ານຳສະເໜີຄວາມເປັນລາວ ແລະ ເຊີນຊວນນັກທ່ອງທ່ຽວໃຫ້ມາທ່ອງທ່ຽວປະເທດລາວ ເພື່ອໃຫ້ເຂົາເຈົ້າໄດ້ມາສຳຜັດກັບຄວາມສວຍງາມທາງທຳມະຊາດ, ຄວາມຫຼາກຫຼາຍຂອງຊີວະນານາພັນ, ໄດ້ສຳຜັດກັບຮີດຄອງປະເພນີອັນດີງາມ ທີ່ເປັນເອກະລັກສະເພາະຂອງ 50 ຊົນເຜົ່າໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ມາຊົມຊິມກັບລົດຊາດອາຫານລາວບັນດາເຜົ່າ ດັ່ງນີ້ເປັນຕົ້ນ. ໃນຕອນທ້າຍພິທີ, ຕາງໜ້າພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ກໍໄດ້ຂຶ້ນກ່າວສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ກັບມາຢ້ຽມຢາມບ້ານເກີດເມືອງນອນ, ພ້ອມທັງສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ມີບັນຍາກາດອັນຟົດຟື້ນ ແລະ ເຕັມໄປດ້ວຍຄວາມອົບອຸ່ນ ແລະ ຍັງໄດ້ຮ່ວມພິທີບາສີສູ່ຂວັນ ເພື່ອເປັນສິລິມົງຄຸນນຳອີກ. ພິທີຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ອະນຸສອນສະຖານປະທານໄກສອນ ພົມວິຫານ, ມີຄະນະບໍລິຫານງານພັກແຂວງ, ສະພາປະຊາຊົນແຂວງ, ອົງການປົກຄອງ ແລະ ແນວລາວສ້າງຊາດ, ພ້ອມດ້ວຍອົງການພາຄີ ແລະ ເມືອງໄຊເຂົ້າຮ່ວມ. ເຊິ່ງກິດຈະກຳຕັກບາດມະຫາສາມັກຄີ ເປັນກິດຈະກຳໜຶ່ງທີ່ມີຄວາມໝາຍຄວາມສຳຄັນ, ຊ່ວຍເສີມສ້າງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າຊາວແຂວງອຸດົມໄຊ ເຂົ້າໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ, ເພື່ອແນໃສ່ອຸທິດສ່ວນບຸນກຸສົນຜົນທານທັງຫຼາຍໄປຍັງດວງວິນຍານບັນດາອະດີດການນຳພັກລັດ, ສະມາຊິກພັກ, ນັກຮົບປະຕິວັດ, ນັກຮົບແຂ່ງຂັນ ແລະ ວິລະຊົນ ຜູ້ອົງອາດກ້າຫານທີ່ໄດ້ອຸທິດຊີວິດ, ເລືອດເນື້ອ, ເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດປະຕິວັດຊາດໃນເມື່ອກ່ອນ, ກໍຄືປົກປັກຮັກສາ ແລະ ສ້າງສາພັດທະນາລະບອບໃໝ່, ເວົ້າລວມເວົ້າສະເພາະແຂວງອຸດົມໄຊ, ເຊິ່ງພວກເພິ່ນເປັນຜູ້ສ້າງປະຫວັດສາດໜ້າໃໝ່ໃຫ້ແກ່ພວກເຮົາຄົນຮຸ່ນຫຼັງ ໄດ້ຢູ່ເຢັນເປັນສຸກມາເຖິງທຸກວັນນີ້. ໂອກາດນີ້ ທ່ານ ຄຳດີ ວົງລ້ອມ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ໃຫ້ກຽດໄຕ້ທຽນໄຊ ບູຊາພະລັດຕະນະໄຕ ພ້ອມທັງຫຼັນຄ້ອງສາມບາດ ແລະ ທ່ານ ວັນນາ ແກ້ວສັນຕິ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ຂຶ້ນໄຕ້ທຽນບູຊາຮູບປັ້ນຫຼໍ່ປະທານໄກສອນ ພົມວິຫານ ພ້ອມທັງເຂົ້າສູ່ພິທີທາງສາສະໜາ. ພິທີໄດ້ຈັດຂຶ້ນໃນວັນທີ 27 ພະຈິກຜ່ານມານີ້ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ລັງສີ ແກ້ວວິເສດ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງບໍລິຄຳໄຊ, ມີບັນດາຮອງຫົວໜ້າພະແນກ, ຫົວໜ້າ ຮອງຫົວໜ້າຂະແໜງ ແລະ ອຳນວຍການ, ຮອງອຳນວຍການລັດວິສາຫະກິດທີ່ຂຶ້ນກັບ ພ້ອມດ້ວຍພະນັກງານລັດຖະກອນພາຍໃນເຂົ້າຮ່ວມ. ທ່ານ ລັງສີ ແກ້ວວິເສດ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນ ແລະ ປະຫວັດຄວາມເປັນມາຂອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ຄົບຮອບ 105 ປີ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ, ເຊິ່ງຕະຫຼອດ 50 ປີ ທີ່ ສປປ ລາວ ປະຕິບັດສອງໜ້າທີ່ຍຸດທະສາດ ກໍຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສະເໝີຕົ້ນສະເໝີປາຍ. ສປປ ລາວ ມີສະຖຽນລະພາບທາງດ້ານການເມືອງ. ສປປ ລາວ ສາມາດຮັກສາໄດ້ຄວາມໝັ້ນຄົງຂອງປະເທດຊາດ, ຮັກສາໄດ້ອະທິປະໄຕຂອງປະເທດຊາດ ແລະ ເຮັດໃຫ້ເສັ້ນຊາຍແດນມີສັນຕິພາບ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ມີຄວາມສາມັກຄີຂອງຄົນໃນຊາດ, ບໍ່ມີການແບ່ງພັກແບ່ງຝ່າຍ, ມີວັດທະນະທຳທີ່ເປັນເອກະລັກຂອງຊາດລາວ ທີ່ໄດ້ຮັບການສົ່ງເສີມ ແລະ ເປັນທີ່ຮັບຮູ້ຂອງອົງການຢູເນສໂກ ໃຫ້ເປັນມໍລະດົກທາງວັດທະນະທຳຂອງໂລກ. ປະທານໄກສອນ ພົມວິຫານ ແມ່ນບຸກຄົນການນຳສູງສຸດໃນປະຫວັດສາດການຕໍ່ສູ້ກູ້ຊາດລາວ, ແມ່ນຜູ້ສ້າງຕັ້ງກອງທັບປະຊາຊົນລາວ, ແມ່ນຜູ້ສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ແມ່ນຜູ້ນຳພາປະຊາຊົນລາວກ້າວເຂົ້າສູ່ຈຸດສຸດຍອດແຫ່ງໄຊຊະນະພັນປີມີເທື່ອໜຶ່ງ ຄືການໂຄ່ນລົ້ມລະບອບລາຊາທິປະໄຕ ແລະ ການສ້າງລະບອບໃໝ່ຂຶ້ນແທນໃນດິນແດນລາວ ຄື ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ຄົບຮອບ 50 ປີ. ພິທີຈັດຂຶ້ນໃນວັນທີ 1 ທັນວາ 2025 ນຳໂດຍທ່ານນາງ ແຫວນວົງ ນາມວົງສາ ຫົວໜ້າຫ້ອງວ່າການປົກຄອງເມືອງອຸທຸມພອນ, ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາ, ຫົວໜ້າຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ທ່ານນາງ ເພັງສະຫວັດ ແກ້ວຫາວົງ ຫົວໜ້າຄະນະໂຄສະນາອົບຮົມເມືອງອຸທຸມພອນ ກໍໄດ້ກ່າວສະດຸດີວ່າ ເພື່ອເປັນການສະເຫຼີມສະຫຼອງວັນບຸນປະຫວັດສາດອັນສຳຄັນຂອງຊາດວັນທີ 2 ທັນວາ ຄົບຮອບ 50 ປີ, ພວກເຮົາສຸດທີ່ມີຄວາມອາໄລອາວອນຢ່າງສຸດຊຶ້ງ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ບັນດາສະຫາຍຜູ້ນຳພັກລັດ, ບັນດາພະນັກງານນັກຮົບປະຕິວັດ, ພໍ່ແມ່ປະຊາຊົນບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດ, ເລືອດເນື້ອເຫື່ອແຮງ, ສະຕິປັນຍາເຂົ້າໃນພາລະກິດການຕໍ່ສູ້ກູ້ຊາດ, ຍາດເອົາຄວາມເປັນເອກະລາດ, ອິດສະຫຼະພາບ ແລະ ຄວາມຈະເລີນວັດທະນາມາສູ່ຊາວລາວພວກເຮົາ, ໂດຍໄດ້ສືບທອດມູນເຊື້ອອັນອົງອາດກ້າຫານຂອງບັນພະບຸລຸດ, ປະຊາຊົນລາວບັນດາເຜົ່າຂອງພວກເຮົາ, ພາຍໃຕ້ການນຳພາທີ່ຖືກຕ້ອງ ແລະ ປີຊາສາມາດຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາປະຊາຊົນບັນດາເຜົ່າສາມັກຄີກັນ ຕໍ່ສູ້ຕ້ານການຮຸກຮານ ແລະ ການຄອບຄອງຂອງຈັກກະພັດຫຼ້າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ຢ່າງພິລະອາດຫານ, ຈົນສາມາດຍາດໄດ້ໄຊຊະນະທີ່ຕໍ່ເນື່ອງ, ຈາກໄຊຊະນະນີ້ໄປສູ່ໄຊຊະນະໃໝ່, ກ້າວໄປເຖິງໄຊຊະນະທີ່ສົມບູນເປັນປະຫວັດສາດ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເຊິ່ງນ້ຳໃຈເສຍສະຫຼະອັນສູງສົ່ງ ແລະ ຄຸນງາມຄວາມດີອັນເລີດລ້ຳຂອງພວກເພິ່ນເຫຼົ່ານັ້ນ ຈະຍືນຍົງຢູ່ໃນດວງໃຈຂອງພວກເຮົາ ແລະ ຄົນຮຸ່ນຫຼັງຕໍ່ໄປຕະຫຼອດຊົ່ວກາລະນານ. ພິທີໄດ້ຈັດຂຶ້ນໃນວັນທີ 28 ພະຈິກຜ່ານມານີ້ ໂດຍການເຂົ້າຮ່ວມຂອງທ່ານ ອິນທະວົງ ພົມມະຈັນ ກຳມະການພັກແຂວງ, ເລຂາພັກເມືອງມະຫາໄຊ, ທ່ານ ມະນຸດທອງ ພົງສະຫວັດ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຄຳມ່ວນ, ທ່ານ ທະວີສຸກ ນວນສະຫວັນ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ, ພ້ອມດ້ວຍຫ້ອງການທີ່ກ່ຽວຂ້ອງ, ຕະຫຼອດຮອດນາຍບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບການສ້າງຕັ້ງບ້ານນາຮີເປັນບ້ານວັດທະນະທຳ. ບ້ານນາຮີເປັນບ້ານໜຶ່ງທີ່ຂຶ້ນກັບເມືອງມະຫາໄຊ, ມີພົນລະເມືອງທັງໝົດ 425 ຄົນ, ຍິງ 213 ຄົນ, ມີ 80 ຄອບຄົວ, 85 ຫຼັງຄາເຮືອນ, ມີເນື້ອທີ່ທັງໝົດ 2,542 ກວ່າເຮັກຕາ. ປະຊາຊົນສ່ວນໃຫຍ່ຍຶດຖືອາຊີບກະສິກຳ ເປັນຕົ້ນ ປູກຝັງລ້ຽງສັດ ແລະ ອາຊີບເຮັດນາເປັນສ່ວນໃຫຍ່. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງແຂວງຄຳມ່ວນ ວ່າດ້ວຍການຢັ້ງຢືນຮັບຮອງເອົາບ້ານນາຮີເປັນບ້ານວັດທະນະທຳບ້ານທີ 67 ຂອງເມືອງມະຫາໄຊ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ອິນທະວົງ ພົມມະຈັນ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບສ້າງບ້ານວັດທະນະທຳ, ຕະຫຼອດຮອດອຳນາດການປົກຄອງ ແລະ ປະຊາຊົນພາຍໃນບ້ານ ທີ່ໄດ້ພ້ອມກັນເອົາໃຈໃສ່ຈັດຕັ້ງປະຕິບັດວຽກງານຢ່າງຮອບດ້ານ, ຈົນສາມາດຍາດໄດ້ຜົນສຳເລັດ. ພ້ອມທັງໄດ້ເນັ້ນໃຫ້ບ້ານສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມຂອງຕົນ, ຮັກສາມູນເຊື້ອຄອບຄົວ ແລະ ບ້ານວັດທະນະທຳໄວ້ໃຫ້ຍືນຍົງ. ຈາກນັ້ນ, ຄະນະປະທານພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ພ້ອມກັນເປີດປ້າຍບ້ານ ແລະ ຂຶ້ນລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ພິທີປະກາດບ້ານນາຮີເປັນບ້ານວັດທະນະທຳບ້ານທີ 67 ຂອງເມືອງມະຫາໄຊ ແຂວງຄຳມ່ວນຢ່າງເປັນທາງການ.